ກອງປະຊຸມຄັ້ງທີສອງ ທີ່ຈັດຂຶ້ນກ່ຽວກັບສື່ມວນຊົນທົ່ວໂລກ ທີ່ມີຄວາມໝາຍສຳຄັນທີ່ສຸດ. ຄັ້ງນີ້ຖືວ່າເປັນຄັ້ງທີ່ໃນການພັດທະນາສື່ມວນຊົນເຂົ້າຢູ່ໃນການສື່ສານ ແລະກະການຂະຫຍາຍການຄ້າຮ່ວມກັນທາງດ້ານຊາຍແດນ ແລະກະຄືການຄ້າທາງດ້ານອີຄອມເມີສ ໂດຍສະເພາະແມ່ນບໍເດີ. ດັ່ງທີ່ພວກເຮົາຮູ້ວ່າ ດຽວນີ້ແມ່ນການພັດທະນາເອໄອເຂົ້າມາຊ່ວຍ, ນຳໃຊ້ເອໄອເຂົ້າມາຊ່ວຍໃນການພັດທະນາ ກະຖືວ່າເປັນໄລຍະທີ່ສຳຄັນໃນການຂະຫຍາຍການຄ້າ ການຮ່ວມມື. ສະນັ້ນ ເປຮາຍນີ້ກະເປັນຈຸດໜຶ່ງທີ່ໂດດເດັ່ນທາງດ້ານສະຖານທີ່ ເພື່ອນຳໃຊ້ການໂຄສະນາ, ນຳໃຊ້ສື່ຕ່າງໆເຂົ້າມາຈັດການ ຊຶ່ງຈະເຮັດໃຫ້ມີຄວາມຜູກພັນກັນທາງດ້ານການໄປມາຫາສູ່.